ເຄ ສະບາຍດີເນາະ, ມື້ນີ້ຊິມາສອນກ່ຽວກັບການຜັນປ່ຽນກຣາມມາ ແລະ ການສ້າງເປັນປະໂຫຍກຂອງພາສາເກົາຫຼີເນາະ. ຈະມາສອນຕົວຢ່າງກ່ຽວກັບການໄປເນາະ, ການໄປ ແລະ ການເຮັດເນາະ. ສຳລັບຄຳສັບພື້ນຖານຂອງມັນເນາະ, ເຮົາຈະຂຽນວ່າ ຄາຕາ. ແຕ່ວ່າທຸກໆເທື່ອນີ້ເປັນຄຳສັບພື້ນຖານຂອງມັນເນາະ, ກ່ອນທີ່ເຮົາຈະໄປໃຊ້ ຫຼື ເຮົາຈະໄປເວົ້ານີ້ ເຮົາຕ້ອງປ່ຽນມັນເນາະ. ເຊິ່ງວ່າເຮົາຈະປ່ຽນເປັນ ຈາກຄາຕານີ້ເປັນຄາໂຍ. ໂອເຄ ທຸກໆເທື່ອເຮົາຕ້ອງປ່ຽນຈາກຄຳວ່າຕານີ້ເນາະ ເປັນໂຍສະເໝີເນາະ. ປ່ຽນຈາກຄຳວ່າຄາຕາເປັນຄາໂຍ. ໂອເຄ ບັດນີ້ເຮົາຊິມາປະສົມເປັນໃຊ້ກັບສະຖານທີ່ເດ້. ສົມມຸດວ່າເຮົາໃຊ້ຄຳວ່າ ອໍດີເອຄາໂຍ, ອໍດີເອຄາໂຍ. ຕົວນີ້ມັນຈະແປວ່າໄປໃສເນາະ, ຕົວຄຳວ່າ ອໍດີເອຄາໂຍ. ເວລາເຮົາຕອບເດ້ ເຮົາຈະຕອບວ່າ ຊໍນຶນ ຮັກ ຄຽວເອຄາໂຍ. ມັນຈະຕອບວ່າ ຂ້ອຍໄປໂຮງຮຽນເນາະ. ເຮົາຈະສ້າງປະໂຫຍກປະມານນີ້ເນາະ. ພາສາເກົາຫຼີທຸກໆເທື່ອເຮົາຈະໄປສ້າງປະໂຫຍກ ຫຼື ຈະໄປເວົ້າ ເຮົາຕ້ອງຮູ້ຈັກວ່າວິທີຜັນປ່ຽນຕົວນີ້ກ່ອນ ແລ້ວເຮົາຈຶ່ງຄ່ອຍເອົາມາປະສົມໃສ່ເນາະ. ເຮົາຈະເອົາພວກ W question ເນາະ, ຖ້າທຽບໃສ່ພາສາອັງກິດ ອໍດີເອນີ້ແປວ່າ where ເນາະ, ແປວ່າຢູ່ໃສ, ແລ້ວກະບວກໃສ່ verb ແລ້ວກະມີປະທານ ມີ subject ແລ້ວກະມີຄຳປະກອບ ແລ້ວກະມີຄາໂຍເນາະ, ແລ້ວມັນຈະເປັນ ຊໍນຶນ ຊໍນຶນ ຮັກຄຽວເອຄາໂຍ, ອໍດີເອຄາໂຍ, ຄາຕາເປັນຄາໂຍເນາະ. ທຸກໆເທື່ອເຮົາຕ້ອງປ່ຽນເນາະ, ຄຳວ່າເປັນຄຳກຳມະຢູ່ຫາງຫຼັງນີ້ເນາະ, ປ່ຽນຈາກຕານີ້ເປັນໂຍ. ໂອເຄ ຂອບໃຈ, ພົບກັນໃໝ່ໃນວິດີໂອໜ້າ.